ລາຄາຄຳຮູບປະພັນມື້ນີ້ປັບຂຶ້ນແຮງ, ສ້າງສະຖິຕິໃໝ່ທີ່ລະດັບ42,300,000 ກວ່າກີບຕໍ່ບາດ, ຂະນະທີ່ຄຳຕະຫຼາດໂລກທະລຸ3,900 ໂດລາຕໍ່ອອນແລ້ວ. ລາຄາຄຳຮູບປະພັນພາຍໃນປະເທດເປີດຕະຫຼາດເຊົ້າວັນຈັນທີ 6 ຕຸລາ ປັບຂຶ້ນອີກ520,000 ກີບ, ສ້າງສະຖິຕິໃໝ່ທີ່ 1 ບາດ 42,329,000 ກີບ, ເຊິ່ງຂຶ້ນມາຢູ່ເໜືອລະດັບ 42 ລ້ານກີບອີກຄັ້ງ, ຫຼັງເຄີຍຂຶ້ນເມື່ອວັນທີ 1 ຕຸລາ ທີ່ລາຄາ 42,009,000 ກີບ. ເຮັດໃຫ້ນັບແຕ່ຕົ້ນປີ 2025 ມາ, ລາຄາຄຳຮູບປະພັນຢູ່ປະເທດເຮົາຂຶ້ນໄປແລ້ວ 14 ລ້ານກີບຕໍ່ບາດ. ປັດໄຈສຳຄັນທີ່ຍູ້ລາຄາຄຳຮູບປະພັນພາຍໃນປະເທດປັບຂຶ້ນ, ນອກຈາກການເໜັງຕີງຂອງອັດຕາແລກປ່ຽນຂອງເງິນກີບກັບສະກຸນເງິນຕາຕ່າງປະເທດແລ້ວ, ຍັງແມ່ນລາຄາຄຳໃນຕະຫຼາດໂລກທະຍານຂຶ້ນເໜືອລະດັບ 3,900 ໂດລາຕໍ່ອອນ, ສ້າງສະຖິຕິສູງສຸດຮອບໃໝ່ໃນວັນສຸກທີ 3 ກັນຍາ. ໂດຍລາຄາຕະຫຼາດສະປອດໂກຂຶ້ນມາຢູ່ທີ່ 3,896 ໂດລາຕໍ່ອອນ ຂອງການຊື້ຂາຍໃນວັນສຸກຜ່ານມາ. ສ່ວນລາຄາຄຳຕະຫຼາດຊື້ຂາຍລ່ວງໜ້າສະຫະລັດ ຫຼື ໂກລຟິວເຈີ ງວດສົ່ງມອບເດືອນທັນວາ ປິດຕະຫຼາດທີ່ລະດັບ 3,908 ໂດລາຕໍ່ອອນ. ລ່າສຸດຕະຫຼາດສະປອດໂກ ວັນຈັນທີ 6 ຕຸລາ ຂຶ້ນມາຢູ່ທີ່ 3,905 ໂດລາຕໍ່ອອນ ໃນເວລາ 8 ໂມງ 45 ນາທີ ຕາມເວລາຊື້ຂາຍທີ່ປະເທດສິງກະໂປ. ລາຄາຄຳຕະຫຼາດໂລກປີນີ້ພຸ່ງຂຶ້ນເກືອບ 50% ແລ້ວ, ຈາກແຮງກະຕຸ້ນຂອງຄວາມບໍ່ແນ່ນອນທາງເສດຖະກິດ ແລະ ພູມສາດການເມືອງໂລກ, ລວມເຖິງການຫຼຸດອັດຕາດອກເບ້ຍຂອງທະນາຄານກາງສະຫະລັດ ແລະ ການເຂົ້າຊື້ສິນຊັບປອດໄພຂອງທະນາຄານກາງທົ່ວໂລກ ເພື່ອກະຈາຍຄວາມສ່ຽງອອກຈາກສິນຊັບໂດລາ ກໍເປັນປັດໄຈຍູ້ສຳຄັນເຊັ່ນກັນ.